ເອົານ້ຳຊາຊະກ່ອນ ລອງຄໍຊະກ່ອນແມ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີເນາະ ສະຫວັດດີຄັບ. ຂໍຮ້ອງເພງຊາດໄປເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈນະລູກຫຼານທຸກຄົນເນາະ. ສະບາຍດີ ນິຊາຕາ ສະຫວັດດີຄັບ. ສະບາຍດີນ້ອງຈັນທະວີ ສະບາຍດີພີ່ນ້ອງລາວ ພີ່ນ້ອງໄທທຸກທ່ານເນາະ. ສະບາຍດີພີ່ນ້ອງລາວໃນຕ່າງແດນ ແລະ ທົ່ວທຸກມຸມໂລກພີ່ນ້ອງ. ປະເດັນໃນມື້ນີ້ ກ່ອນຈະເຂົ້າປະເດັນ ປະເດັນຂອງເຮົາວ່າລະບອບຜະເດັດການ ລະບອບມາເຟຍລະຄອບງຳລາວ ສປປ ລາວ ໜັກໜ່ວງກວ່າຂະເໝນສະແກມເມີອີກພີ່ນ້ອງ. ແລະ ຂ້າພະເຈົ້າຈະມາປືດຂຶ້ນມາໃຫ້ເບິ່ງ ປືດພຸ່ມໄມ້ພີ່ນ້ອງ ປືດສາດຂຶ້ນມາຈະເຫັນຂີ້ເຂັບແມງງອດເດີ. ຂ້າພະເຈົ້າຊິມາປືດ. ສະບາຍດີຕ້າ. ແຕ່ກ່ອນຈະໄປເວົ້າອື່ນໝົດ ຂ້າພະເຈົ້າຈະມາເວົ້າເລື່ອງປະທານາທິບໍດີໂດນັລ ທຣຳ ເວລາໄປເຖິງອິນໂດເນເຊຍ ໄປເຖິງມາເລເຊຍ ມາເລເຊຍກໍຈັດຂະໜານໃຫຍ່ ຮັບຕ້ອນຢູ່ສະໜາມບິນ ມີການຟ້ອນ ໂດນັລ ທຣຳກໍເຊັ່ນຫຼິ້ນແອວຢູ່ຫັ້ນ. ລາວຄົນຜູ້ໃຫຍ່ຜູ້ສູງເນາະ ລາວຫຼິ້ນແອວຢູ່ຫັ້ນ. ບົດບາດ ຄືຊິລາວດີໃຈຫຍັງ? ຂ້າພະເຈົ້າກໍຄິດວ່າລາວດີໃຈວ່າ ສາມາດເຮັດໃຫ້ໄທກັບຂະເໝນເຊັນໜັງສືກັນ ບໍ່ແມ່ນເຊັນສັນຍາ ເຊັນປະຕິນຍາກັນ ວ່າຊັ້ນໄປ ຢຸດເສິກ ສະຫງົບເສິກ ແລະ ຫາທາງອອກໄປສູ່ສັນຕິພາບ. ແປວ່າເຊັນສັນຍາລະຫວ່າງ ຮຸນມານິດ ກັບທ່ານນາຍົກຂອງປະເທດໄທນີ້ ກໍຄືທ່ານອະນຸທິນ ເປັນສັກຂີພະຍານແມ່ນໂດນັລ ທຣຳ ແລ້ວກໍນາຍົກມາເລເຊຍເນາະ ຜູ້ນຳມາເລເຊຍ. ນີ້ກໍເປັນບົດບາດສຳຄັນ ທີ່ຄວາມປາດຖະໜາຂອງໂດນັລ ທຣຳ ແຕ່ອາດຈະບໍ່ຖືກໃຈພວກຂຸນເສິກບາງທ່ານ ບາງຄົນ ຫຼື ພວກໂປຣຈີນບາງຄົນ ບໍ່ຖືກໃຈ ກຳລັງສັບສົນຢູ່ໃນຕອນນີ້. ເປັນຫຍັງພີ່ນ້ອງ? ການຫຼີກລ່ຽງສົງຄາມນີ້ ຖ້າຫຼີກໄດ້ມັນດີ ຖ້າມັນບໍ່ຈຳເປັນ. ຖ້າເຮັດສົງຄາມ ມັນກໍມີຜູ້ອ້ວນຜູ້ຈ່ອຍ ມີຜູ້ຕາຍ ມີຜູ້ເປັນແມ່ຮ້າງແມ່ໝ້າຍ. ມັນກໍເປັນແບບນັ້ນ. ບາງຄົນບໍ່ຮູ້ຈັກສົງຄາມນີ້ອາດຈະມັກສົງຄາມ, ແຕ່ຖ້າເກີດສົງຄາມຈິງໆກັນແລ້ວນັ້ນ ແຖວນັ້ນຢູ່ບໍ່ໄດ້ພີ່ນ້ອງ, ແຖວນັ້ນຢູ່ບໍ່ໄດ້. ກໍບໍ່ແຕກຕ່າງຫຍັງກັບຢູເຄຣນສົງຄາມ, ເພື່ອຊິຈົບລົງບໍ່ແມ່ນງ່າຍ. ອາວຸດທີ່ມີຂົນມາໃສ່ກັນ, ຄົນທີ່ມີກໍເອົາມາຂ້າກັນຕາຍ. ດັ່ງນັ້ນ ໂດນັລ ທຣຳ ໄດ້ເຮັດບົດບາດນີ້ ກໍຖືວ່າຈຳຍອມ, ປະເທດຂະເໝນກໍຈຳຍອມ, ປະເທດໄທກໍບໍ່ມີທາງເລືອກ, ເພາະວ່າບັນຍາກາດຄ້າຂາຍນີ້ມັນຕ້ອງບໍ່ມີສົງຄາມ, ເລື່ອງພັດທະນາມັນຕ້ອງບໍ່ມີສົງຄາມ. ນີ້ ເຮົາມາເບິ່ງຄັກໆແມ, ບັດຕາຍແລ້ວຜູ້ໄຫ້ຜູ້ຮ້ອງແລ້ວແມ່ນພໍ່ແມ່ຜູ້ຕາຍໄຫ້. ທັງສອງຝ່າຍນັ້ນແຫຼະ, ຂະເໝນກໍເພາະຂະເໝນ, ຮຸນເຊັນສະບາຍ. ທາງນີ້ຜູ້ເຍີກເສິກ, ຜູ້ເອົາມັນແມ້, ເອົາມັນແມ້, ກໍບໍ່ໄດ້ໄປຕາຍພີ່ນ້ອງ, ຢູ່ແຕ່ໃນຫ້ອງການ, ຢູ່ທາງເວົ້າ, ຢູ່ທາງອອກຂ່າວ, ແຕ່ພວກຕາຍແມ່ນປະຊາຊົນ. ນີ້ແຫຼະພີ່ນ້ອງ, ໂດນັລ ທຣຳ ລາວເຮັດຖືກແລ້ວ. ຂ້າພະເຈົ້າວ່າຖືກແລ້ວ. ເລື່ອງຂໍ້ຕົກລົງກັນຕ່າງໆ ກໍໝາຍຄວາມວ່າເຈົ້າຕ້ອງເຈລະຈາກັນຕໍ່ໄປ, ແຕ່ບໍ່ໃຫ້ເກີດສົງຄາມ, ບໍ່ໃຫ້ເອົາປືນມາເວົ້າກັນ, ໃຫ້ເອົາປາກເວົ້າກັນເນ. ແຕ່ວ່າເພື່ອຈະຫຼີກສົງຄາມນີ້ ປາກນັ້ນກໍຕ້ອງສະຫງົບສະຫງຽມໜ້ອຍໜຶ່ງ, ຕ້ອງໄປຕາມຮອຍໜ້ອຍໜຶ່ງ. ຢາກໃຫ້ມັນມີສັນຕິພາບກໍຕ້ອງລົດຜ່ອນລົງ. ບໍ່ແມ່ນຊາດນິຍົມຢ່າງດຽວ ຫົວຊົນຝາ. ອັນໃດກໍຊິໄປໄລ່ເອົາເບິດ, ອັນໃດກໍຊິເປັນບ້ານໂຕເບິດ, ອັນໃດກໍຊິເປັນດິນໂຕເບິດ. ມັນກໍຕ້ອງມີຜູ້ເສຍຜູ້ໄດ້ໜ້ອຍໜຶ່ງຫັ້ນແຫຼະ. ອັນນີ້ມັນເປັນເລື່ອງປົກກະຕິ. ສະບາຍດີນ້ອງທະນາພອນ. ມັນເປັນເລື່ອງປົກກະຕິ. ຖ້າເຈົ້າມີເຫດຜົນ, ຖ້າເຈົ້າມີຄວາມແຂງແກ່ນ, ເຈົ້າກໍຕໍ່ລອງໄດ້ດີ. ນີ້ ຕໍ່ໄປ process ມັນຊິເປັນແນວໃດ? ຂ້າພະເຈົ້າວ່າ ແນ່ນອນ, ຄັນວ່າບ້ານເຊັນສັນຍາສະຫງົບເສິກກັນແລ້ວ, ມັນກໍເວົ້າເລື່ອງຄ້າຂາຍ ການໄປການມາ, ການແລກປ່ຽນກັນ, ຜົນປະໂຫຍດ. ສະບາຍດີສະຕາ. ຜົນປະໂຫຍດຂອງຄົນໄທກໍມີໃນການຄ້າຂາຍ, ຜົນປະໂຫຍດຂອງຂະເໝນກໍມີໃນການເຂົ້າມາທຳງານຢູ່ໄທ. ແຕ່ຕອນນີ້ບັນຍາກາດມັນບໍ່ຄ່ອຍດີແລ້ວ ຊິມາທຳງານຢູ່ໄທນະ. ນີ້ແຫຼະ ການກໍ່ໃຫ້ເກີດຄວາມກຽດຊັງແລ້ວ ມັນບໍ່ຢາກເບິ່ງໜ້າກັນ. ບໍ່ວ່າຜູ້ໃດ ຖ້າເກີດກັນຕີກັນແລ້ວ ມີການເຈັບການຕາຍແລ້ວ ມັນເຈັບປວດ. ມັນເຈັບປວດ. ເຂົ້າໃຈໄດ້ເລື່ອງນີ້ນະ. ຢູເຄຣນກັບຣັດເຊຍກໍເຂົ້າໃຈໄດ້ວ່າ ຢູເຄຣນກໍເຈັບໃຈ, ຣັດເຊຍກໍເຈັບໃຈ. ແຕ່ສຸດທ້າຍແລ້ວ ກໍມາທາງເລືອກວ່າສັນຕິພາບກັນຄືເກົ່າ ພີ່ນ້ອງ. ຄັນຊິເວົ້າເຈັບໃຈນີ້ ອາເມລິກາກັບຫວຽດນາມກໍແຮ່ງເຈັບໃຈຫຼາຍແຫຼະ. ຕາຍຕັ້ງ 5-6 ໝື່ນ ອາເມລິກາກໍໄດ້ ເຂົ້າໄປເພື່ອໄປສ້າງປະຊາທິປະໄຕບໍ່ໄດ້ຊ້ຳ. ຖືກເຈັກຖືກແກວ ຖືກຣັດເຊຍ ຖືກໂຊວຽດລຸມອາເມລິກາຄາວນັ້ນ. ອາເມລິກາກໍຮູ້ຢູ່ໃນໃຈ ຮູ້ແກ່ໃຈ ຮູ້ແກ່ໃຈ ເຂົາບໍ່ມັກປະຊາທິປະໄຕ ເຂົາມັກຜະເດັດການ ໃຫ້ເຂົາກິນຜະເດັດການກ່ອນ. ສະບາຍດີຍາລຸງໂພ. ລາວມັນມັກຜະເດັດການ ໃຫ້ມັນເອົາຜະເດັດການກ່ອນ. ພວກມັນໄປແຫ່ແຫນເອົາຜະເດັດການເຂົ້າມານະ ໃຫ້ມັນຊີມກ່ອນ ແມ່ນບໍ່ລະ? ອາເມລິກາເຂົາປ່ອຍໃຫ້ມັນເປັນກ່ອນ ແລ້ວມັນແຕກຕ່າງຫຍັງລະ? ມັນດີຫຼາຍປານໃດ? ຄົນຕາຍໄປເຄິ່ງລ້ານ ຄົນຂາກຸດແຂ້ງຂາດນັບບໍ່ໄດ້ ເກີດສົງຄາມ ແລ້ວການພັດທະນາມີແຕ່ຄວາມສູນເສຍແມ່ນແລ້ວ. ສົງຄາມຄືຄວາມສູນເສຍ ໃຄໄມ່ໄດ້ເຈີໄມ່ຮູ້. ແມ່ນຢູ່ ເຈົ້າຍິງກັນປອກແປກປອກແປງ ຂະໜາດນັ້ນເສຍເປັນສິບເປັນຊາວໄດ໋ຫັ້ນນະ. ຄັນເຈົ້າຍິງກັນເປັນເດືອນເປັນປີເບິ່ງດູ ເຮືອນຊານບ້ານຊ່ອງ ໄຮ່ນາຕາກ້າ ມັນຊິມີແຕ່ລະເບີດ ມັນຈະມີແຕ່ຄວາມຮ້ອງໄຫ້ ມັນຈະມີການລົ້ມການຕາຍ. ໂດນັລ ທຣຳ ລາວກໍເວົ້າຖືກ ພີ່ນ້ອງ ຖ້າແກ້ໄດ້ກໍຢາກແກ້ ລາວກໍຊຸກຫຼັງໃຫ້ແກ້ ຕົບຫຼັງໃຫ້ແກ້. ບາງຄົນກໍຊິບໍ່ມັກແທ້ ຫ້ວຍ ເປັນຫຍັງບໍ່ໜູນທາງຂ້ອຍ ຢຽບແມ່ມັນຂະເໝນເອົາໄປໂລດນາ ກໍຊິວ່າຈັ່ງຊັ້ນ. ແຕ່ວ່າເລື່ອງລະຫວ່າງປະເທດ ພີ່ນ້ອງ ອາເມລິກາກໍຊິໄປຢຽບເອົາຂະເໝນໂລດກໍບໍ່ໄດ້ ເຫັນບໍ່ລະ? ຊິໄປເອົາໂລດກໍບໍ່ໄດ້ ຊິໄປເຂົ້າຂ້າງຂະເໝນມາຕີເອົາໄທກໍບໍ່ໄດ້ ຊິໄປເຂົ້າທາງໄທຕີເອົາຂະເໝນກໍບໍ່ໄດ້ ເພາະມັນບໍ່ແມ່ນແນວ. ຊາດແຕ່ລະຊາດເຂົາກໍຢາກໃຫ້ຢູ່ສະຫງົບສຸກກັນ ຢາກໃຫ້ຫາກິນຫາຢາກ. ແຕ່ວ່າເລື່ອງ call center ນັ້ນ ເຂົາປາບແທ້ອັນນີ້ນະ. ຂ້າພະເຈົ້າເຄີຍເວົ້າວ່າ ອາເມລິການີ້ຢາກສະໜັບສະໜູນຮຸນມາເນັດຢູ່ໃດ໋ ໃນການແກ້ໄຂບັນຫານີ້ ເພາະວ່າຢາກໃຫ້ໂອກາດຮຸນມາເນັດ ແຕ່ບໍ່ມັກຮຸນເຊັນ ບໍ່ມັກພໍ່ມັນ ມັກລູກມັນ ແຕ່ບໍ່ມັກພໍ່ມັນ. ພໍ່ມັນຄິດຫົວເກົ່າ ລູກມັນຄິດຫົວໃໝ່. ອາເມລິກາມັນກໍເວົ້າທຳອິດກໍໄດ້ ຂ້າພະເຈົ້າກໍເຫັນ ເສຍດາຍຢູ່ ເສຍດາຍມັນເປັນລູກອີຕາຮຸນເຊັນ. ດັ່ງນັ້ນຮຸນມາເນັດນັ້ນ ມັນກໍຢາກເຮັດໜ້າທີ່ຂອງມັນຢູ່ ແຕ່ວ່າຮຸນເຊນແຊກແຊງ. ມັນເປັນແບບນີ້ ເຂົາຮ້ອງວ່າ ພໍ່ບໍ່ຢາກວາງອຳນາດ. ມັນຜິດພາດມາຈັ່ງຊີ້ແລ້ວ ມັນຈະນຳຄວາມຫາຍະນະ. ກໍແນ່ນອນ ຜູ້ລູກນີ້ກໍຕ້ອງອອກໜ້າ ອອກໜ້າຕິດຕໍ່ຫາໂດນັລ ທຣຳ. ຜູ້ໃດສັງເກດເຫັນບໍ່ວ່າ ຕອນປະຊຸມນັ່ງຢູ່ນັ້ນ ຮຸນມາເນັດຊິ້ມໃສ່ຫູໂດນັລ ທຣຳວ່າ ຂ້າພະເຈົ້າຊິເປີດປະເທດໃຫ້ທ່ານເຂົ້າມາ ຂ້າພະເຈົ້າຊິເປີດປະເທດໃຫ້ທ່ານເຂົ້າມາ ໃຫ້ທ່ານເອົາການທະຫານເຂົ້າມາ. ທ່ານປະທານາທິບໍດີທຣຳ, ຂ້າພະເຈົ້າຊິໃຫ້ທ່ານມາຕັ້ງຖານທັບໃນຂະເໝນ. ແຕ່ວ່າພວກທີ່ວ່າໂປຣຈີນນັ້ນ ເຕັ້ນໂດດໂລດພີ່ນ້ອງ, ເຕັ້ນໂດດໂລດ, ກຽດຊັງຮຸນມາເນັດ ຊິເອົາທະຫານເຂົ້າມາ. ສ່ວນຫຼາຍພວກໂປຣຈີນໃນໄທ, ພວກໂປຣຈີນໃນໄທເດີ, ຟັງຄັກໆເດີພີ່ນ້ອງເດີ. ພວກທັອບນອກທັອບນິວໝູ່ນັ້ນແຫຼະ ທີ່ມັນບໍ່ມັກອາເມລິກາ, ມັນຕໍ່ຕ້ານອາເມລິກາ, ມັນເຮັດວຽກໃຫ້ຈີນ, ມັນນິຍົມຈີນພີ່ນ້ອງ. ກໍເລີຍຂະແໝ່ງ ຂະແໝ່ງ ຂະແໝ່ງໃຈວ່າຊັ້ນໄປ, ຕາຕາດາ ຂະແໝ່ງໃຈເດີເຈົ້ານະ. ເຈົ້າຂະແໝ່ງໃຈໄດ໋ ເພາະວ່າເຂົາຊິ້ມໃສ່ຫູເດ້. ຮຸນມາເນັດຫຼິ້ນໝາກ ຫຼິ້ນໝາກເດ້. ອັນນີ້ຂ້າພະເຈົ້າເວົ້າໄປຕາມຄວາມຈິງເດີ, ຖືກໃຈຫຼືບໍ່ຖືກໃຈເປັນເລື່ອງໜຶ່ງເດີ. ຫຼິ້ນໝາກວ່າ ມັນບໍ່ມີທາງອອກແລ້ວດຽວນີ້ນະ, ຂ້າພະເຈົ້າບໍ່ມີທາງອອກແລ້ວ, ຂ້າພະເຈົ້າສະເໜີທ່ານເຂົ້າມາຊະ, ເຂົ້າມາຂະເໝນນີ້ນະ, ຊິເປີດທາງໃຫ້. ເພາະວ່າຄັນໄປທາງຈີນນີ້ຕາຍແນ່ນອນ, ຈີນມາຢຽບໂລດ. ຮູ້ຈັກວ່າຕາຍຖ້າໄປທາງຈີນນີ້ນະ. ພໍ່ນັ້ນຢາກໄປທາງຈີນ, ແຕ່ຈີນມັນບໍ່ເອົາ, ເພາະພໍ່ນັ້ນມັນເປັນຫວຽດນາມ, ແມ່ມັນກໍເປັນຫວຽດນາມ. ຈີນບໍ່ເອົາ, ບໍ່ເອົາຮຸນເຊນ, ບໍ່ເຊື່ອໃຈ. ຫວຽດນາມກໍບໍ່ເອົາຮຸນເຊນອີກ, ບາດນີ້ຫັກຫຼັງ, ມັນເນລະຄຸນ. ແຕ່ວ່າຮຸນມາເນັດນີ້ ຍັງເປັນເກມ, ຍັງເປັນໝາກດ້າມ, ໝາກດ້າມໂຕໜຶ່ງ ທີ່ອາເມລິກາຍັງຫຼິ້ນຢູ່ເດີ. ຂ້າພະເຈົ້າຊິອະທິບາຍເດີ. ໝາກດ້າມໂຕທີໜຶ່ງ, ໝາກດ້າມໂຕທີສອງ ແມ່ນ សម ເຣັງສີ, ນາໂຕ ແລະ ອາເມລິກາຍັງຫຼິ້ນ. ຈະເປັນເກມການເມືອງແບ່ງປະເທດ, ແບ່ງອຳນາດ, ໃຫ້ເປັນປະຊາທິປະໄຕ, ໃຫ້ມີການເລືອກຕັ້ງ. ດັ່ງນັ້ນແຫຼະພີ່ນ້ອງ, ມັນເປັນແບບນີ້. ເກມການເມືອງ, ການປົກຄອງປະເທດບໍ່ງ່າຍ, ເພາະວ່າການຊ່ວງຊິງລະຫວ່າງສອງມະຫາອຳນາດ. ຮຸນເຊນມັນເປັນຄອມມິວນິດຢູ່ແລ້ວ, ຮຸນເຊນນະ. ລູກຊາຍໄປຮຽນຢູ່ອາເມລິກາ, ອັງກິດ, ມັນກໍຄິດແບບອາເມລິກາ, ແບບອັງກິດຢູ່, ແຕ່ວ່າພໍ່ນັ້ນລາກໄປ, ລາກການເມືອງແບບເກົ່າເກມ, ລາກລູກຊາຍໄປ. ບາດນີ້ລູກຊາຍກໍບໍ່ແມ່ນລູກຊາຍກັບເມຍນີ້ໃດ໋, ລູກຊາຍແມ່ນກັບເມຍໜຶ່ງອີກໃດ໋. ຮຸນມາເນັດນີ້ເປັນລູກຊາຍເມຍໜຶ່ງອີກໃດ໋. ມັນກໍລະມັດລະວັງຢ້ານພໍ່ນີ້ບໍ່ຮັກມັນ, ມັນກໍລະມັດລະວັງຢ້ານພໍ່ນີ້ບໍ່ໃຫ້ອຳນາດ, ບໍ່ໄວ້ໃຈມັນ. ມັນຈຳເປັນຕ້ອງໄດ້ຫຼິ້ນເກມຂອງພໍ່. ນັ້ນລະ, ນັ້ນລະ. ດັ່ງນັ້ນ ຮຸນມາເນັດຕ້ອງໄດ້ຖ່ອມໂຕ. ແຕ່ວ່າອາເມລິກາຫຼິ້ນເດີພີ່ນ້ອງເດີ, ຢ່າເດີ. ຂ້າພະເຈົ້າບອກໂລດວ່າອາເມລິກາຫຼິ້ນຮຸນມາເນັດ. ຂ້າພະເຈົ້າເຫັນແລ້ວວ່າການໃກ້ຊິດຂອງຮຸນມາເນັດກັບທຣຳນີ້ ໃນເວລາເຈລະຈານັ້ນນະ, ຂ້າພະເຈົ້າວ່າຮຸນມາເນັດນັ້ນນະ ຊ່ຽວຊານກວ່າຮອດອະນຸທິນໄດ໋ ໃນການເວົ້າໄດ໋. ພາສາກາຍ ພາສາອັນນັ້ນນີ້ ຂ້າພະເຈົ້າວ່າ ຮຸນມາເນັດນີ້ໄປກ່ອນ ໄປກ່ອນທ່ານອະນຸທິນໄດ໋. ດັ່ງນັ້ນພີ່ນ້ອງ ວິທີ ອັນນັ້ນນະ ອາເມລິກາ ໂດນັລ ທຣຳນີ້ເບິ່ງວ່າ